ນີ້ເດີ ເງິນເດີ ດາເດີ ຮັບເອົາເດີ. ໂດຍ ເປັນເງິນທາງອ້າຍ ທັກທາຍກາບສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ເອົາ ມື້ນີ້ກະຍັງບໍ່ໄດ້ໄປທາງໃດເນາະ ພີ່ນ້ອງເອີຍ. ມາເກັບການເກັບງານຢູ່ທາງບ້ານກ່ອນເນາະ ມາຫາທາງນ້ອງຕຸນບໍ ບໍ່ໄດ້ກະບໍ່ຮູ້ຈັກຊື່ເພິ່ນເນາະ. ສຽງເພງດັງແທ້ ນີ້ຊິໄດ້ຢູ່ບໍ່ນີ້ນະ? ເອົ້າ ເຮົາຫຍັງອັນນີ້? ຈັບດູເຮີ້ຍ. ໄດ້ຍິນບໍ່? ຍັບໄປພຸ້ນອີກບໍ່? ເຂົ້າບໍ່? ສຽງເພງຄືດັງແທ້. ສະບາຍດີລະ. ຢູ່ເຮືອນກັບໃຜ? ຢູ່ກັບລາວບ່າວ. ແມ່ເດ້ຫະ? ຫາໜໍ່ໄມ້. ເວົ້າດັງໆແດ່ເດີ ອັນລາວບ່າວໄມ້ຕາຍແລ້ວ ເປີດມາຕາຍໂທໂລຊັບ ພີ່ນ້ອງ. ໂອ້ຍ ໄມ້ ໂອ້ ສຽງເພງຄືແທ້ນີ້ ຜ່ານຢູ່ບໍ່ນີ້? ເຈົ້າບໍ່ໄດ້ໄປບໍ່ເຈົ້າ? ເອົານ້ອງ ແມ່ມັນຕາຍ ພີ່ນ້ອງ ລູກໃຊ້ໄດ້ຢູ່ ແຕ່ແມ່ຕາຍ ໃຊ້ບໍ່ໄດ້. ນ້ອງຈະມີຈັກຄົນ? ສາມ. ບໍ່ໄດ້ໄປຫຼິ້ນນ້ຳສົງການບໍ່? ບໍ່ໄດ້ໄປ. ມາ ນ້ອງຕິ ເພງກະແຊງມາເຂົ້າດັງ ເພິ່ນຫ້ວຍປາກມັນມາທາງນີ້ບໍ່? ເບິດຄືນແລ້ວພີ່ນ້ອງເອີຍ ດັງ. ເຈົ້າກໍນອນຫຼັບຢູ່ບໍ່? ເຈົ້າບໍ່ໄດ້ໄປກິນນຳເພິ່ນບໍ່? ບໍ່ໄດ້ໄປເນາະ. ສົງການນີ້ຍັງບໍ່ໄດ້ໄປຫຼິ້ນທາງໃດບໍ່? ໄປວັດມະຫາໂຊກ. ໄປວັດມະຫາໂຊກ. ໄປກັບໃຜ? ໄປກັບນ້າບ່າວ. ນ້າບ່າວເຈົ້ານີ້ບໍ່? ໃຊ່ ນ້າບ່າວເຈົ້າຕື່ນລະ? ຮະ? ແນ່ນອນບໍ່? ໃສ? ນ້າບ່າວຕຸກບໍ່? ເພິ່ນເອົາເມຍແລ້ວບໍ່? ຍັງ. ຍັງຢູ່. ເອົາ ຕັ້ງແຕ່ພໍ່ເຈົ້າເສຍ ເຈົ້າກໍມາຢູ່ນີ້ເລີຍບໍ່? ເປັນຈັ່ງໃດຄືບໍ່ຢູ່ພຸ້ນ? ແມ່ພາຢູ່ ແມ່ພາມາຢູ່ພີ້ກໍຢູ່ເນາະ. ໂດຍ. ໂອ້ ສຽງດັງແທ້. ມາເລີຍ ມາຢູ່ພີ້ກະ ສຽງດັງເລີຍ. ຍັບໜ້ອຍໜຶ່ງຕິ. ຈັກແຫຼະ ໄດ້ບໍ່? ລື່ນກັນຕິ ກໍໜ້າຊິໄດ້ຢູ່ໜ້ອຍໜຶ່ງ. ນັ່ງລົງ. ແຈ້ງຢູ່ບໍ່? ແຈ້ງຢູ່ ແຕ່ວ່າ ສະທ້ອນບໍ່? ມັນສະທ້ອນ ສະທ້ອນ. ເອົາໝ່ອງໄວ້ ເອົາມາຫາໝ່ອງເວົ້າມາລົມກັນກັນ. ກຳລັງຕາເວັນຂຶ້ນ ມັນກໍສະທ້ອນຢູ່. ອອກທົ່ງນາໄດ້ບໍ່? ປ້າ ແຮງດັງ. ອອກໄປທົ່ງນາ ໝູ່ໃຜຊະນີ້? ໝູ່ເຈົ້າ ບໍ່ແມ່ນໝູ່ເຈົ້າບໍ່? ອັນນີ້ໝູ່ເຈົ້າ. ໂອ້ຍ ຕົວແມ່ບໍ່ນີ້? ມານນະບໍ່? ມັນໄດ້ລູກ ເອົາໄວ້ໃຫ້ລາວບ່າວນີ້ເດີ. ຂາຍຢູ່ບໍ່? ຮະ? ເອົາໄວ້ໃຫ້ລູກສາວລ້ຽງບໍ່? ລູກສາວກໍດຸດຸ. ຢູ່ແຖວນີ້ແຫຼະ. ໄຄແນ່ເນາະ ບັດນີ້. ສຽງມັນດັງ ພີ່ນ້ອງເອີຍ ຕິດລິຂະສິດເນາະ. ແຖວນີ້ເດີ ເອົາແຖວນີ້ ແຖວນັ້ນມັນຊິຢ້ານວ່າມັນສະທ້ອນ ເອົາແຖວໆຮົ່ມນີ້ແຫຼະ. ແຈ້ງຢູ່ບໍ່ລະ? ແຈ້ງຢູ່ ນີ້. ອັນນີ້ນາປາອິດບໍ່? ແມ່ນ. ເອີ ກ່ຽວມານີ້. ມາທາງນີ້ນຳ ຄືເລາະບ້ານກະເພງດັງ ປົກກະຕິເພິ່ນຍາມມື້ເດັດມື້ກິນ ພັກເອົາແມ່ ກົນໄມ້ນັ່ງນີ້ລະ. ເຈົ້າບໍ່ນັ່ງບໍ່? ນັ່ງພື້ນເລີຍບໍ່? ນັ່ງຊິເກີບແລ້ວຫັ້ນແຫຼະ ລາວມີເກີບນະ. ເກີບເນາະ. ນັ່ງເກີບແລ້ວ. ແຈ້ງຢູ່ວ່າບັດນີ້ ໄດ້ຢູ່ເນາະ. ມີໃຜແດ່ເຂົ້າມາຫາຄູ່ມື້ນີ້? ບໍ່ມີບໍ່? ຫຍັບເຂົ້າມາໃກ້ໆກໍໄດ້ ເຫັນຢູ່ບໍ່? ຫຍັບເຂົ້າມາໃກ້ເຂົ້າມາ. ແມ່ໄປຫາໜໍ່ໄມ້ມາຂາຍຕິ? ໂດຍ. ແລ້ວບໍ່ໄລ່ກໍຕັ້ງແຕ່ແມ່ເພິ່ນ ເອີຍ ພໍ່ເພິ່ນເສຍ ແລ້ວກໍບໍ່ໄລ່ກໍບໍ່ໄດ້ເຂົ້າໄປຫາເລີຍເນາະ ພີ່ນ້ອງ. ຕັ້ງແຕ່ພໍ່ເສຍແລ້ວກໍຍ້າຍມາຢູ່ພີ້ເລີຍບໍ່? ໂດຍ. ເອີ ຈັກເດືອນແລ້ວພໍ່ເສຍ? ບໍ່ຮູ້. ບໍ່ຮູ້. ເຈົ້າຍັງຮຽນຢູ່ບໍ່ເຈົ້າ? ໂດຍ. ຍັງຮຽນຢູ່ເນາະ. ໄປວັດມະຫາໂຊກ ແມ່ໃຫ້ເງິນໄປຈັກພັນ? ນ້າບ່າວໃຫ້ 50. ນ້າບ່າວໃຫ້ 50. ໂດຍ. ແມ່ເດ້? ບໍ່ມີ. ແມ່ບໍ່ມີ. ໂດຍ. ບໍ່ຕິແລ້ວແຫຼະພີ່ນ້ອງເອີຍ ແມ່ລ້ຽງດ່ຽວ ມີລູກຢູ່ສີ່ຄົນເນາະ. ໂດຍ. ມີລູກຢູ່ສີ່ຄົນ ອີກລູກນ້ອງເຈົ້າຜູ້ໜຶ່ງຍັງນ້ອຍແລ້ວເນາະ. ໂດຍ. ອັນຕອນພໍ່ເຈົ້າເສຍກະ ນ້ອງເຈົ້າຍັງນ້ອຍໆໜຶ່ງເນາະ. ໂດຍ. ຕອນນັ້ນເພິ່ນຄານແລ້ວບໍ່? ໂດຍ. ຄານແລ້ວເນາະ. ພໍ່ລາວແຕ່ກີ້ກະໄປແບກປູນເຮັດວຽກເຮັດງານນຳກັນແຫຼະກັບບ່າວໄລ ພີ່ນ້ອງເອີຍ ແຕ່ວ່າເພິ່ນກໍໄດ້ເສຍແລ້ວ ພີ່ນ້ອງເອີຍ. ຕາຍປະ ເປັນກຳພ້າພໍ່ເນາະ ຢູ່ກັບແມ່ ຢູ່ກັບລາວບ່າວ ພີ່ນ້ອງເອີຍ. ອັນຄືຢູ່ທາງນີ້ນີ້ ແບບວ່າເຮົາເຮັດເຮືອນສ້າງສາກັນກັບລູກກັບເມຍ ກັບຜົວກັບຫຍັງ ຄັນສົມມຸດວ່າຜູ້ໃດຜູ້ໜຶ່ງລົ້ມຫາຍຕາຍຈາກໄປແລ້ວ ເຮົາຕ້ອງກັບມາຢູ່ເຮືອນພໍ່ເຮືອນແມ່ຄືເກົ່າບໍ່? ໂດຍ. ເອີ ສົມມຸດວ່າເຈົ້າເນາະ ສົມມຸດວ່າເຈົ້າໃຫຍ່ແລ້ວ ເຈົ້າໄປເອົາຜົວແລ້ວ ເຈົ້າເຮັດເຮືອນງາມໆ ຢູ່ເຮືອນຜົວ ຢູ່ບ້ານຜົວນີ້ ດິນດອນຕອນຫຍ້າເຮົາຊື້ເອງນີ້ ເຮົາກໍຕ້ອງໄດ້ກັບມາບໍ່? ບໍ່. ເຈົ້າໄດ້ຢູ່ພຸ້ນ. ໂດຍ. ແຕ່ດິນໃນນັ້ນນະ ເຮັດຢູ່ດິນຍ່າບໍ່? ໂດຍ. ແລະ ຄັນເຮົາຢາກຢູ່ ເຮົາຢາກຢູ່ກໍໄປຢູ່ໄດ້ບໍ່? ໂດຍ. ໄດ້ເນາະ. ໂດຍ. ແຕ່ວ່າທາງແມ່ເຈົ້າເພິ່ນບໍ່ຢູ່. ໂດຍ. ເອີ ແຕ່ເກົ່າກະ ທາງນ້ອງເພິ່ນນີ້ກະຄືຊິຮູ້ກັນດີຢູ່ດອກ ພໍ່ແມ່ພີ່ນ້ອງເອີຍ ທາງ FC ກະເນາະ ເພາະວ່າແຕ່ກ່ອນເປັນເຄສເກົ່າໆ ແຕ່ກ່ອນບ່າວຍາວເຂົ້າມາແຕ່ກີ້ ພໍ່ລາວ ບ່າວຍາວມາຖ່າຍ ພໍ່ລາວຍັງຢູ່ເຮືອນໄມ້ ຍັງຢູ່ເຮືອນນຳແມ່ຢູ່ເນາະ ຕອນນັ້ນເນາະ. ໂດຍ. ທີ່ວ່າລາວນອນຢູ່ ເຄສນີ້ດົນແລ້ວໄດ໋ພີ່ນ້ອງເອີຍ. ແຕ່ວ່າຕອນນັ້ນທາງນ້ອງຕຸນນີ້ຍັງນ້ອຍຢູ່ມັ້ງເນາະ. ໂດຍ. ຕອນນີ້ອາຍຸຈັກປີລະ? 13. 13 ແລ້ວ. ໂດຍ. ເອີ 13 ປີພີ່ນ້ອງເອີຍ ບໍ່ໄດ້ເຫັນກັນແຕ່ດົນ ໃຫຍ່ແລ້ວເນາະບັດນີ້ເນາະ ໃຫຍ່ເປັນສາວແລ້ວ ງາມແລ້ວບັດນີ້ພີ່ນ້ອງເອີຍ. ຈະຮຽນຮອດ ມ. ໃດລະ? ມ.2. ມ.2. ໂດຍ. ໄປແລ້ວປັ່ນລົດຖີບບໍ່ໄປຮຽນ? ໂດຍ. ລົດຖີບທີ່ບ່າວຍາວຊື້ໃຫ້ຕະກີ້ຫັ້ນບໍ່? ຍັງບໍ່ທັນເພບໍ່? ໂດຍ. ຖືວ່າລາວໃຊ້ຂອງເປັນນະພີ່ນ້ອງເອີຍ. ອຳໄຮ່ຂອງເນາະ. ເພາະວ່າປີປາຍແລ້ວມັ້ງນີ້ເນາະ ບ່າວຍາວຊື້ໃຫ້ເນາະ. ໂດຍ. ຍັງໃໝ່ຢູ່ບໍ່? ໂດຍ. ຄືວ່າແລ້ວເຈົ້າຂີ່ຄົນດຽວເນາະ ນ້ອງກໍຍັງນ້ອຍໆ ເນາະ ພີ່ນ້ອງເອີຍ. ຊຸມື້ນີ້ບໍ່ມີໃຜເຂົ້າມາຫາໄດ້ຕິ? ໂດຍ. ທາງນ້ອງຕຸນເພິ່ນ ແມ່ນແຕ່ວ່າເຮີ້ຍ ນ້ອງ ແຕ່ນ້ອງຕຸນນີ້ແຕ່ວ່າທີ່ຂ້ອຍໃຫ້ເບິ່ງຮູບ. ໂດຍ. ນ້ອງຕຸນເນາະ. ນ້ອງຕຸນ ແລ້ວກະນ້ອງຍັງຜູ້ໜຶ່ງທີ່ຖ່າຍຮູບນຳກັນ. ນ້ອງ ແລ້ວຂ້ອຍຊິໃຫ້ເບິ່ງຮູບ ແມ່ນແລ້ວ ແມ່ນຮູບເຈົ້າບໍ່? ແມ່ນບໍ່ຮູບເຈົ້າ? ໂດຍ. ໂຕໃດເຈົ້າ? ໂຕນີ້. ໂຕນີ້ບໍ່? ໂດຍ. ແລ້ວວ່າຄິດວ່າຜູ້ນີ້ແຫຼະ ອັນນ້ອງຕຸນນີ້ ຜູ້ນີ້ ຜູ້ໃຫຍ່ໆ ນີ້ແຫຼະ. ອັນນັ້ນນ້ອງອັນນະ. ອໍ ອັນນີ້ໃຜຊະນີ້ນະ? ນ້ອງນິວ. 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 ຮຽນນຳກັນບໍ່? ລາວຢູ່ຫ້ອງ ມ.1. ລາວຍັງຢູ່ ມ.1 ບໍ່? ໂດຍ. ໂອ້ ສະແດງວ່າລາວຮຽນນຳຫຼັງເຈົ້າບໍ່? ໂດຍ. ນ້ອງນິວນີ້ເນາະ. ໂດຍ. ນ້ອງຕຸນ. ນິວນະ ຕອນນີ້ຢູ່ໃສ? ຢູ່ບ້ານຫ້ວຍ. ອໍ. ແລ້ວເພິ່ນບໍ່ໄດ້ມານອນຢູ່ນານີ້ບໍ່? ບໍ່. ບໍ່ໄດ້ມາເນາະ. ໂດຍ. ແຕ່ເກົ່າຄືຈັ່ງວ່າໄປຫາເລາະກະຈຽວຂາຍບໍ່ອາຈານ? ໂດຍ. ມື້ນີ້ຢູ່ເອົານ້ອງແມ່ໄປແທນບໍ່? ໂດຍ. ແມ່ນຮູບນ້ອງເພິ່ນຢູ່ພີ່ນ້ອງເອີຍ ຄິດວ່າບໍ່ແມ່ນ ຢ້ານມາຜິດຄົນ. ພໍດີວ່າອ້າຍເພິ່ນໃຫ້ເຂົ້າມາຖ່າຍ ມາຢ້ຽມ ມາອັບເດດນ້ອງເພິ່ນແດ່ເດີວ່າເນາະ ບໍ່ເຫັນໃຜເຂົ້າຫາ. ປົກກະຕິໃຜເຂົ້າມາເລື້ອຍ? ບ່າວແກ້ວ. ບ່າວແກ້ວ. ໂດຍ. ຄືຈັ່ງວ່າທາງບ່າວແກ້ວວ່າ ເຮືອນເຈົ້າອີ່ຫຍັງກໍນ້ຳໃນຍັງບໍ່ມີບໍ່? ໂດຍ. ມີບ່າວແກ້ວເພິ່ນມາແຈ້ງຢູ່ບໍ່? ຍັງບໍ່ທັນມີທາງໃດມາແຈ້ງບໍ່? ໂດຍ. ຄິດວ່າມີທາງໃດມາແຈ້ງແລ້ວ ບໍ່ມີເນາະ. ຢາກໄດ້ນ້ຳ ຢາກໄດ້ນ້ຳກັອກບໍ່? ໂດຍ. ຊຸມື້ນີ້ໄປຕັກຢູ່ໃສຊະ? ນຳນ້າສາວ. ອໍ ໃຊ້ນຳນ້າສາວ. ໂດຍ. ກໍຄືຊິລຳບາກຢູ່ລະພີ່ນ້ອງເອີຍ ແຕ່ວ່າຂາດເສົາຫຼັກໄປເນາະ ທາງນ້ອງເພິ່ນນະ. ໝູ່ໄປຫຼິ້ນບຸນຫຼິ້ນສິນກໍໄດ້ໄປນຳໝູ່ຢູ່ບໍ່? ໂດຍ ບາງທີກໍບໍ່ໄດ້ໄປ. ບາງທີກໍບໍ່ໄດ້ໄປ ມື້ຄັນແບບບຸນມີ ແຕ່ລະເທື່ອຄັນມີເງິນກໍໄດ້ໄປເນາະ ບໍ່ມີກໍແມ່ນໄດ້ຢູ່ພີ່ນ້ອງ. ໂດຍ. ຄືກັນ ບໍ່ຫຼາຍກໍພີ່ນ້ອງ ບໍ່ວ່າແຕ່ນ້ອງລາວຕິ ບໍ່ວ່າແຕ່ນ້ອງນະ. ຈັ່ງໃດກໍສູ້ໆເນາະ ທາງນ້ອງເພິ່ນກໍໃຫຍ່ແລ້ວລະພີ່ນ້ອງເອີຍ. ຖືວ່າໜຶ້ງເຂົ້າໜຶ້ງນ້ຳ ເຮັດຢູ່ເຮັດກິນເອງກໍເປັນແລ້ວເນາະ. ໂດຍ. ຊຸມື້ນີ້ໃຜໜຶ້ງເຂົ້າ? ຂ້ອຍ. ເຈົ້າບໍ່? ໂດຍ. ເຈົ້າຮູ້ຢູ່ບໍ່ຂ້ອຍ? ຮູ້. ຮູ້ຢູ່ບໍ່? ໂດຍ. ຊື່ຫຍັງ? ບ່າວໄລ. ກໍຢ່າວ່າບໍ່ຮູ້ ບໍ່ເປັນໄປບໍ່ໄດ້ແລ້ວເນາະ ບ້ານດຽວກັນ. ແມ່ນຫວາ ຢ່າມາບໍ່ຮູ້ເນາະ. ບາງຄົນມາ ເດັກນ້ອຍ ໃຜວະ ມື້ວານນີ້ ບໍ່ຈື່ບ່າວໄລ ພີ່ນ້ອງເອີຍ. ຂີ່ລົດໄປນຳກັນ ໄປຫຼິ້ນບຸນນຳກັນ ໄປຮອດອັນດົງລີງ ເພາະວ່າບໍ່ຈື່ຂ້ອຍ. ເອົ້າ ເພາະວ່າ ປັນ ໄປນຳກັນບໍ່ຈື່. ວິວດີ. ມື້ໃດເພິ່ນເປີດຮຽນ? ໝົດທິດນີ້. ເບິດທິດນີ້. ໂດຍ. ຫຼັງສົງການ. ມື້ນີ້ວັນທີເທົ່າໃດ? ວັນທີເທົ່າໃດມື້ນີ້? ບໍ່ໄດ້ເບິ່ງ. ອ້າວ ວັນຫຍັງມື້ນີ້? ລືມໝົດແລ້ວນະ. ວັນພະຫັດ. ວັນພະຫັດບໍ? ໂດຍ. ວັນພະຫັດ ວັນທີເທົ່າໃດ? ບໍ່ຮູ້. ບໍ່ຮູ້. ໂດຍ. ອາຈານບໍ່ໄດ້ບອກວ່າ ອັນ ພັກແລະເປີດຮຽນອີກວັນທີເທົ່າໃດ? ລາວວ່າໝົດອາທິດນີ້. ເບິດອາທິດນີ້. ໂດຍ. ເບິດອາທິດນີ້ກໍຊິເຫິງຍັງນີ້ ວັນພະຫັດ ສຸກ ເສົາ ອາທິດ ພະຫັດ ສຸກ ເສົາ ອາທິດ ກະແລ້ວ ອີກສີ່ມື້ ຫຼັງສົງການພໍດີ. ອີກສີ່ມື້. ຍັງບໍ່ດົນພີ່ນ້ອງ ມື້ວັນຈັນເນາະ. ໂດຍ. ເຂົ້າຮຽນ ຄິດວ່າຊິຮຽນຮອດໃສລະ? ຍັງບໍ່ຮູ້. ຍັງບໍ່ຮູ້. ໂດຍ. ຄັນຮຽນຈົບຢາກເປັນຫຍັງ? ໝໍ. ຢາກເປັນໝໍ. ໂດຍ. ໂອ້ ມີແຕ່ຄົນຢາກເປັນໝໍເນາະພີ່ນ້ອງເອີຍ ມາຕົວຢ່າງ ລູກບໍ່ຫຼາຍກໍຢາກເປັນໝໍ. ວ່າລູກວ່າຫຼານເດ້. ເຈົ້າບໍ່ຢ້ານເຂັມບໍ່? ບໍ່. ຮະ? ບໍ່. ເວລາອັນເພິ່ນໃຫ້ໄປສັກຢາໃຫ້ຄົນ ເຈົ້າກ້າບໍ່? ໂດຍ. ກ້ານະ? ໂດຍ. ລາວວ່າບໍ່ກ້າ ລາວວ່າ ແຕ່ເຂັມກໍຍັງຢ້ານ. ຍັງຈັກນາທີ? 16 ນະ. ອ່ະເນາະ ພີ່ນ້ອງເອີຍ ກະເຂົ້າມາມື້ນີ້ກະພໍດີວ່າ ມີທາງອ້າຍ ອ້າຍຫຍັງວະ ເອີ້ນຊື່ເພິ່ນກະຍາກ ຍາກ ພີ່ນ້ອງເອີຍ ອ້າຍ ເລັດເຕີ ເລັດເຕີ ອີ່ຫຍັງນີ້ແຫຼະ ພີ່ນ້ອງ. ເບິ່ງ ເຂົ້າໄປຟັງໃໝ່ກ່ອນ ຈຳຊື່ບໍ່ໄດ້. ອ້າຍລິກເຕີ ອ້າຍລິກເຕີ ເຈົ້າເວົ້າເດີ ອ້າຍລິກເຕີ ຟັງອອກ ຮະ? ຮູ້ຢູ່. ເຈົ້າຮູ້ເພິ່ນບໍ່? ໂດຍ ມີເຟສລາວ. ເຈົ້າມີເຟສເພິ່ນບໍ່? ອ້າຍລິກເຕີ. ອ້າຍລິກເຕີບໍ່ ຊື່ເພິ່ນ ຊື່ແນວໃດ? ພໍ່ລິສເຕີ ພໍ່ລິສເຕີ. ໂດຍ. ລິສເຕີເນາະ ພໍ່ລິສເຕີ ພໍດີທາງນ້ອງເພິ່ນຮູ້ຈັກຊື່ຢູ່ເນາະ. ໂດຍ. ມື້ນີ້ກະ ມາໃຜ? ເພິ່ນໂທມາຫຼິ້ນນຳຢູ່ບໍ່? ໂດຍ. ໂທມາຢູ່ເນາະ. ໂດຍ. ພໍ່ເພິ່ນຝາກເງິນມາໃຫ້ປີໃໝ່ເດີ. ໂດຍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ວ່າມື້ນີ້ເປັນມື້ສຸດທ້າຍຢູ່ເນາະ. ເປັນເງິນ 1 ລ້ານກີບເດີ. ໂດຍ. ທາງອ້າຍເພິ່ນຝາກມາໃຫ້ ຫຼືວ່າເຈົ້າເອີ້ນເພິ່ນພໍ່ເນາະ. ໂດຍ. ເພິ່ນໄດ້ຝາກເງິນມາໃຫ້ທາງບ່າວໄລ ເປັນສະພານບຸນໃຫ້ເນາະ ພີ່ນ້ອງເອີຍ ໃຫ້ຂອງຂວັນປີໃໝ່ນ້ອງຕຸນ ເພິ່ນວ່າເນາະ ໃຫ້ຂອງຂວັນປີໃໝ່ນ້ອງຕຸນ ເພິ່ນໂທມາຫຼິ້ນນຳເລື້ອຍຢູ່ເນາະ. ໂດຍ. ໄດ້ເງິນນີ້ລະຊິເອົາໄປເຮັດຫຍັງ? ໃຫ້ແມ່. ໃຫ້ແມ່. ໂດຍ. ເອົາໄວ້ເຮັດຫຍັງ? ຊື້ເກືອເປັນນົວ. ຊື້ເກືອແປ້ງນົວ. ໂດຍ. ເຂົ້ານ້ຳເດ້ ມີພໍກິນຢູ່ບໍ່? ໂດຍ. ຍັງມີຢູ່ເນາະ. ໂດຍ. ກຸ້ມບໍ່ແຕ່ລະປີເຂົ້າ? ບໍ່. ບໍ່ກຸ້ມ. ໂດຍ. ຕອນນີ້ຍັງເຫຼືອຈັກສອບ? ສອງ. ຍັງເຫຼືອສອງສອບ. ໂດຍ. ສີມື້ດຽວໝົດ. ສີມື້ອື່ນມື້ຮືນີ້ກໍເບິດແລ້ວຊັ້ນນີ້ເນາະ. ໂດຍ. ຈະໄດ້ຫາເງິນຊື້ກິນບັດນີ້ເນາະ. ແພງເດ້ເຂົ້າຊຸມື້ນີ້ ສອບ 7-8 ແສນພຸ້ນໃດ໋. ເງິນນີ້ເດີ ເງິນລ້ານໜຶ່ງນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ຕອນນີ້ຢູ່ໃນປະມານ 7 ແສນປາຍໆ ພີ່ນ້ອງ. ແຕ່ວ່າບ່າວໄລຄິດຕົວເລກກົມໆໄວ້ກ່ອນເນາະ. ເຂົ້າສອບໜຶ່ງນະພີ່ນ້ອງເອີຍ ນີ້ 7 ແສນ ຈາກເງິນລ້ານໜຶ່ງກໍຊິເຫຼືອຢູ່ 3 ແສນ ກໍເອົາໄປຊື້ເຂົ້າແຫຼະ. ແລ້ວເຈົ້າໄປຫາດອກກະຈຽວຂາຍແຕ່ລະມື້ນະ ໄດ້ມື້ຈັກພັນ? ບາງທີກໍ 20 ພັນ. ບາງທີກໍ 20 ພັນ. ໂດຍ. ບາງທີເດ້ຊະ? ບາງທີກໍ 25. 25. ໂດຍ. ຂາຍຖົງເທົ່າໃດ? ຖົງ 10. ຖົງ 10. ເອົ້າ. ໂດຍ. ມັນຄືໄດ້ 25? ເອົາລວມກັນເດ້. ລົດບໍ່? ລົດໃຫ້ເພິ່ນ ແບບມັນຄ່ຳແລ້ວຢາກມາ. ໂດຍ. ຢາກມາແລ້ວກໍເລີຍລົດລາຄາລົງເລີຍ. ອ່ະ ນີ້ເດີ ເງິນເດີຫຼ້າເດີ ຮັບເອົາເດີ. ໂດຍ ເປັນເງິນທາງອ້າຍຫຍັງ ຊື່ຫຍັງ? ພໍ່ລິສເຕີ. ອ້າຍລິສເຕີເນາະ ພີ່ນ້ອງເອີຍ. ມີແຕ່ວ່າໃຫ້ເຈົ້າຝາກຂອບບຸນຂອບຄຸນທາງພໍ່ເພິ່ນແດ່ເດີ ທີ່ເພິ່ນໄດ້ຝາກເງິນມາໃຫ້ເນາະ. ເອົາ ຍົກມືຂຶ້ນແລ້ວກໍຂອບບຸນ ຂອບບຸນຂອບຄຸນເດີພໍ່ເດີ ຂໍໃຫ້ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີ ຂໍໃຫ້ລ່ຳໃຫ້ລວຍເດີ ໃຫ້ເຮັງໆປັງໆ ເດີນທາງໄປໃສມາໃສກໍໃຫ້ຕະຫຼອດປອດໄພເດີ ສາທຸ. ໂດຍເນາະ ເອົາ ທາງບ່າວໄລກໍຕ້ອງໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງອ້າຍເນາະ ກໍຕ້ອງຂອບບຸນຂອບຄຸນທາງອ້າຍເດສເຕີເນາະ ກໍຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆປັງໆ ລ່ຳໆລວຍໆ ຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີ ບໍ່ວ່າຊິຂຶ້ນເໜືອລ່ອງໃຕ້ ກໍຂໍໃຫ້ຕະຫຼອດປອດໄພເນາະ ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ພ້ອມຄອບພ້ອມຄົວຕະຫຼອດປີ ແລະ ຕະຫຼອດໄປເດີອ້າຍເດີ ຢູ່ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານໄປດົນໆເດີອ້າຍເດີ ສາທຸເນາະ. ເອົາ ເກັບໄວ້ເດີ ແລະ ຍາມຈະໄປໂຮງຮ່ຳໂຮງຮຽນ ທາງອ້າຍໄດ້ຮັບຝາກມາໃຫ້ເປັນຂອງຂວັນປີໃໝ່ເດີຫຼ້າເດີ. ໂດຍ. ເຈົ້າຢາກຫຍັງກະເອົາໄປຊື້ກິນເດີ ໄປຊື້ກິນ ເອົາໄປຊື້ແນວທີ່ເຈົ້າຢາກຫັ້ນແຫຼະເດີ. ໂດຍ. ທາງພໍ່ເພິ່ນຝາກມາໃຫ້ 1 ລ້ານກີບ ມາ ຂໍຖ່າຍຮູບແດ່ ຈັບເງິນ ໜຶ່ງ ສອງ ໂອເຄ. ຈັບແນວນີ້ເດີ ຈັບແນວນີ້ເນາະ. ໜຶ່ງ ສອງ ໂອເຄ. ໄປ ເຂົ້າເຮືອນບັດນີ້ ຈະວ່ານ້ອງໄຫ້ຫາແລ້ວປະຈັກ ເພິ່ນບໍ່ໄຫ້ບໍ່ ເພິ່ນຢູ່ປະຈັກ? ໄຫ້. ໄຫ້ບໍ່? ໂດຍ. ເຈົ້າເຄີຍຕີຢູ່ບໍ່? ຮະ? ບໍ່. ແພງຢູ່ບໍ່ນ້ອງ? ໂດຍ. ແພງເນາະ. ຄັນແມ່ມາແລ້ວຊິບອກແມ່ວ່າແນວໃດນີ້? ພໍ່ລິສເຕີຝາກເງິນມາໃຫ້. ຝາກມາທາງໃຜ? ທາງບ່າວໄລ. ຄວາມຮູ້ສຶກແມ່ເຈົ້າຊິເປັນຈັ່ງໃດເດ້ເນາະ? ເພິ່ນຊິດີໃຈສ່ຳໃດພີ່ນ້ອງເອີຍ? ດີໃຈບໍ່ລະ? ໂດຍ. ດີໃຈເນາະ. ເພິ່ນເຄີຍຝາກມາໃຫ້ເລື້ອຍຢູ່ບໍ່? ໂດຍ. ມີຝາກມາໃຫ້ເທື່ອເທົ່າໃດ? ເທື່ອລ້ານ. ເທື່ອລະລ້ານເນາະ. ໂດຍ. ຝາກມາທາງໃຜເລື້ອຍ? ສາວບຸນ. ຝາກມາທາງສາວບຸນເນາະ. ກະເກັບໄວ້ໃນຍາມຈຳເປັນເນາະ. ຫຼືວ່າປີໃໝ່ເຈົ້າຢາກນັ້ນຢາກນີ້ ເຈົ້າກໍໄປຊື້ມາກິນເດີ. ເຈົ້າຢາກຫຍັງທີ່ສຸດ? ຍັງບໍ່ຢາກ. ຕ້ອງມີແນວສິ່ງທີ່ເຈົ້າບໍ່ເຄີຍກິນ ແລ້ວເຈົ້າຢາກ ເຈົ້າຢາກຫຍັງ? ບໍ່ຮູ້. ຍັງບໍ່ຮູ້. ແຕ່ວ່າຖາມຄົນຢູ່ເໜືອ ສິ່ງທີ່ເພິ່ນບໍ່ເຄີຍກິນນີ້ ເພິ່ນເວົ້າອອກມາໂລດເດ້. ມີຫຍັງແດ່ທີ່ເຈົ້າບໍ່ເຄີຍກິນ? ຫຼາຍ. ມີຫຍັງແດ່? ກຸ້ງກໍບໍ່ເຄີຍ ປາໝຶກກໍບໍ່ເຄີຍ. ກຸ້ງກໍບໍ່ເຄີຍ ປາໝຶກກໍບໍ່ເຄີຍ. ໂດຍ. ບໍ່ເຄີຍອີ່ຫຼີບໍ່? ໂດຍ. ຢາກຢູ່ບໍ່? ໂດຍ. ຢາກເນາະ. ກຸ້ງກໍບໍ່ເຄີຍ ປາໝຶກກໍບໍ່ເຄີຍ ພີ່ນ້ອງ. ຕອນນີ້ກຸ້ງນີ້ກິໂລລະ 200,000 ປາຍພຸ້ນແຫຼະພີ່ນ້ອງ ກິໂລລະ 200,000 ປາຍ. ແລະບັດນີ້ຄືຜູ້ທີ່ເພິ່ນບໍ່ມີເນາະພີ່ນ້ອງເອີຍ ສຳລັບເງິນ 200,000 ນີ້ກະ ຄືເຮົາເຈົ້າຂ້ອຍນີ້ກະຖືວ່າແພງເດ້ພີ່ນ້ອງເອີຍ ແພງ ກະເລີຍບໍ່ກ້າຊື້ກິນເນາະ. ໂດຍ. ກຸ້ງປາໝຶກບໍ່ເຄີຍ ຫອຍແຄງເດ້? ບໍ່. ປູເດ້? ເຄີຍ. ປູນານີ້ຕິເຄີຍກໍໄດ້. ປູທະເລເດ້ ເຄີຍບໍ່? ບໍ່ເຄີຍ. ໂດຍ. ເຄີຍກິນແຕ່ປູນາ. ໂດຍ. ກໍດຽວວ່າປູເຄີຍກິນ ປາໝຶກກໍຍັງບໍ່ເຄີຍກິນ ເຄີຍກິນແຕ່ປູນາເນາະ. ໂດຍ. ນ້ອງເພິ່ນບໍ່ຮູ້ຊ້ຳ ບໍ່ຈັກວ່າມີປູທະເລນີ້ບໍ່? ຮູ້ຢູ່ບໍ່ວ່າມີ? ຮູ້. ຮູ້ ແຕ່ວ່າບໍ່ເຄີຍກິນເນາະ. ໂດຍ. ທີ່ວ່າໄລ່ຖາມເພິ່ນຄິດວ່າເປັນປູນາໄປຈັກ ກໍເລີຍໄອ້ວ່າເຄີຍ ເພິ່ນວ່າເນາະ. ເອົາ ກະດີອົກດີໃຈນຳທາງນ້ອງເພິ່ນເນາະ ທີ່ມີທາງຜູ້ໃຫຍ່ເພິ່ນມອງເຫັນເນາະ ຢາກຊົນຢາກຊ່ອຍທາງນ້ອງເພິ່ນເນາະ. ເອົາ ເລື່ອງນ້ຳເລື່ອງໃນກະຂໍໃຫ້ມີຂ່າວດີເຂົ້າມາໄວໆເດີຫຼ້າເດີ. ໂດຍ. ຖ້າຜູ້ໃຫຍ່ທ່ານໃດເນາະ ຢາກຊົດຢາກຊ່ອຍທາງນ້ອງເພິ່ນເລື່ອງນ້ຳເລື່ອງໃນ ກະສາມາດຕິດຕໍ່ມາຫາທາງບ່າວໄລໄດ້ເດີພີ່ນ້ອງເດີເນາະ. ຍິນດີທີ່ຈະເປັນສະພານບຸນໃຫ້ເນາະ ເລື່ອງນ້ຳເລື່ອງໃນພີ່ນ້ອງເອີຍ. ເຈາະແບບສູບເອົານີ້ກໍໄດ້ ແຕ່ວ່າ ໂດຍ ໄດ້ເນາະ. ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ. ສະບາຍດີເດີ.